ສະບາຍດີທຸກຄົນ, ມື້ນີ້ກໍຄິດຢາກກິນຂະໜົມຖົ່ວແປບເນາະ, ກໍເລີຍຊິຊວນທຸກຄົນມາເຮັດກິນໄປພ້ອມໆກັນເລີຍເນາະ. ກ່ອນອື່ນໝົດເຮົາກໍຕ້ອງມາຖົ່ວເຫຼືອງຖົ່ວຂຽວໄວ້ຂ້າມຄືນກ່ອນເນາະ, ແລ້ວກໍຈຶ່ງຈະມາລ້າງໃຫ້ສະອາດດີ, ໃສ່ຕະແກງໃຫ້ສະເດັດນ້ຳຈັ່ງຊີ້, ແລ້ວເຮົາກໍຈະເອົາໄປໜຶ້ງເນາະ. ກ່ອນຈະໜຶ້ງເຮົາກໍລອງດ້ວຍຜ້າແຊ່ໄວ້ຊີ້, ແລ້ວເຮົາກໍຈະເຮັດໃຫ້ມັນເປັນຊ່ອງວ່າງກາງໄວ້ຊີ້, ແລ້ວເຮົາກໍຈະປິດຝາໜຶ້ງໄປຈົນວ່າຖົ່ວເຫຼືອງຂອງເຮົາມັນຈະສຸກດີກັນເລີຍເນາະ. ຕອນນີ້ຖົ່ວເຫຼືອງຂອງເຮົາມັນກໍສຸກດີແລ້ວເນາະທຸກຄົນເນາະ. ເຮົາກໍຈະເອົາຂຶ້ນໄປພັກປະໄວ້ກ່ອນ, ແລ້ວບາດນີ້ເຮົາກໍຈະມາໜຶ້ງໝາກພ້າວ, ໜຶ້ງໄປປະມານ 10 ນາທີເນາະ. ຕອນນີ້ຖົ່ວເຫຼືອງຂອງເຮົາທີ່ເອົາອອກມາ, ເຮົາກໍຈະເອົາມາເທໃສ່ຖາດໃສ່ຊາມໃຫຍ່ໆແບບຊີ້, ແລ້ວກໍຈະລະບາຍຄວາມຮ້ອນອອກກ່ອນເນາະ. ແລ້ວບາດນີ້ເຮົາກໍຊິມາແບ່ງເອົາສ່ວນໜຶ່ງອອກ ເພື່ອຈະເອົາໄປເຮັດເປັນໄສ້ທາງໃນຂອງຖົ່ວແປບເນາະທຸກຄົນ. ອັນນີ້ກໍຄືງາດຳງາຂາວທີ່ເຮົາຂົ້ວສຸກແລ້ວ, ເຮົາກໍຈະໄປໃສ່ຄົກຕຳ ໂບະໃຫ້ມັນແຕກໜ້ອຍໜຶ່ງ ແລ້ວກໍມາປະສົມນ້ຳຕານແບບນີ້ເນາະທຸກຄົນ. ແລ້ວຕອນນີ້ໝາກພ້າວຂອງເຮົາກໍໜຶ້ງຄົບເວລາ 10 ນາທີແລ້ວ, ເຮົາກໍຈະເອົາອອກມາປະສົມກັບເກືອ, ຄົນໃຫ້ເຂົ້າກັນດີແລ້ວລຽບຮ້ອຍ, ແລ້ວເຮົາກໍຈະເອົາໄປປະສົມກັບຖົ່ວເຫຼືອງທີ່ເຮົາພັກປະໄວ້ນີ້ເນາະທຸກຄົນ, ແລ້ວກໍຄົນທຸກຢ່າງໃຫ້ມັນເຂົ້າກັນດີເລີຍ. ແລ້ວບາດນີ້ເຮົາກໍຈະມາປະສົມແປ້ງ, ກໍໃຊ້ເປັນແປ້ງເຂົ້າໜຽວເນາະ, ແລ້ວກໍຕາມດ້ວຍນ້ຳດອກອັນຊັນ, ຜູ້ໃດມັກສີສັນອັນໃດກໍໃສ່ໂຕນັ້ນໄປໄດ້ເລີຍເນາະ. ເຮົານວດໄປ, ຖ້າແປ້ງຂອງເຮົາມັນບໍ່ພໍນ້ຳ, ເຮົາກໍເຕີມນ້ຳດອກອັນຊັນເຂົ້າໄປໄດ້ເລີຍທຸກຄົນ. ແລ້ວເຮົາກໍຈະນວດໃຫ້ຈົນແປ້ງມັນເຂົ້າກັນດີແລ້ວລຽບຮ້ອຍ, ແລ້ວເຮົາກໍຈະປັ້ນເນາະທຸກຄົນເນາະ. ລັກສະນະໃນການປັ້ນ ເຮົາກໍຈະເອົາອອກມາຄຶງໃຫ້ເປັນກ້ອນກົມໆແບບຊີ້, ແລ້ວເຮົາກໍຈະແຜ່ອອກໃຫ້ມັນເປັນແຜ່ນແບບຊີ້ເນາະ. ແລ້ວຂັ້ນຕອນນີ້ເຮົາກໍຈະໄປຕົ້ມນ້ຳປະໄວ້ເນາະ. ຫຼັງຈາກເຮົາຕົ້ມນ້ຳຟົດແລ້ວ ເຮົາກໍຈະດອບໄຟລົງໃຫ້ມັນໄຟປານກາງເນາະ, ບໍ່ໃຫ້ນ້ຳຟົດຫຼາຍ, ເຮົາກໍຈະເອົາຂະໜົມລົງໄປໃຫ້ມັນຟູຂຶ້ນເອງ. ຫຼັງຈາກມັນຟູຂຶ້ນເອງ ເຮົາກໍຈະຕົ້ມຕໍ່ໄປອີກປະມານ 2 ນາທີ, ແລ້ວເຮົາກໍຈະຕັກຂະໜົມຂອງເຮົາອອກມາໃສ່ໝາກພ້າວຖົ່ວເຫຼືອງທີ່ເຮົາປະສົມພັກປະໄວ້ນີ້ເນາະ, ແລ້ວກໍຈະຕັກຖົ່ວເຫຼືອງທີ່ເຮົາແບ່ງອອກປະໄວ້ນີ້ມາໃສ່ທາງກາງ ເພື່ອເຮັດເປັນໄສ້ແບບນີ້ເນາະ. ແລ້ວເຮົາກໍຈະເອົາສົ້ນແປ້ງອີກຕື່ມເບື້ອງໜຶ່ງນັ້ນມາປະຄົບກັນເນາະທຸກຄົນ, ແລ້ວກໍຈະບີບຕິກໃຫ້ມັນແໜ້ນຕິດເຂົ້າຫາກັນ, ແລ້ວກໍຈະໃສ່ໝາກພ້າວຖົ່ວເຫຼືອງໂອບໃຫ້ມັນຈົນທົ່ວເນາະທຸກຄົນເນາະ. ກໍຊິປະມານນີ້ເນາະທຸກຄົນເນາະ. ຜູ້ໃດມັກສີສັນອັນໃດກໍສາມາດເຮັດໄປໄດ້ຕາມໃຈມັກເລີຍເນາະ. ມັກດອກອັນຊັນ ໃບເຕີຍ ຫຼືວ່າຖ້າເປັນມັກສີຂາວກໍຈະໃສ່ແຕ່ນ້ຳທຳມະດາມາປະສົມເນາະທຸກຄົນເນາະ. ມັກສີອັນໃດກໍເຮັດໄປໄດ້ຕາມໃຈມັກເລີຍທຸກຄົນ. ແລ້ວເຮົາກໍຈະເຮັດໄປໃຫ້ຈົນແລ້ວເລີຍເນາະທຸກຄົນເນາະ. ຫຼັງຈາກເຮົາເຮັດແລ້ວລຽບຮ້ອຍແລ້ວເນາະ, ເຮົາກໍຈະໄດ້ຊົມໜ້າຕາປະມານນີ້ເນາະທຸກຄົນ. ໜ້າແຊບບໍ່ທຸກຄົນ? ແລ້ວບາດນີ້ເຮົາກໍຊິໄປຈັດໃສ່ຈານງາມໆ ໜ້າແຊບໄປຊີ້, ແລ້ວເຮົາກໍຊິໂລຍດ້ວຍນ້ຳຕານງາທີ່ເຮົາປະສົມກັນປະໄວ້ນັ້ນລົງໄປແບບນີ້ເນາະທຸກຄົນເນາະ. ແລ້ວບາດນີ້ມາມອງເອລິນ, ເອລິນກໍຊິມາຕັດທາງໃນໃຫ້ທຸກຄົນເບິ່ງເນາະ ວ່າທາງໃນຂອງມັນກໍຊິເຫັນເປັນໄສ້ຖົ່ວເຫຼືອງແບບນີ້ກັນເລີຍເນາະທຸກຄົນເນາະ. ໜ້າແຊບຄັກ ເວລາເອົາມາກິນຄູ່ກັນກັບງາຂົ້ວປະສົມກັບນ້ຳຕານແບບນີ້ເນາະ ຫອມໆເດີທຸກຄົນ ເຂົ້າກັນດີຄັກ. ຜູ້ໃດມັກຫວານໜ້ອຍຫວານຫຼາຍ ບາດນີ້ກໍໂລຍໄປໄດ້ຕາມໃຈມັກເລີຍເນາະ. ມັກຫຼາຍໆກໍໃສ່ຫຼາຍໆເລີຍທຸກຄົນ. ແຊບຄັກເດີທຸກຄົນ. ສຳລັບຜູ້ໃດທີ່ໄດ້ເຫັນຄລິບນີ້ແລ້ວຄິດຢາກກິນຖົ່ວແປບ ກໍລຸກຂຶ້ນໄປເຮັດກິນເລີຍເນາະທຸກຄົນເນາະ. ເຮັດບໍ່ໄດ້ຍາກ ເຮັດງ່າຍໆ ແປ້ງໜຽວດຶບດັບດີເນາະທຸກຄົນເນາະ. ແຊບຄັກເດີທຸກຄົນ. ສຳລັບຄລິບນີ້ກໍຈະຂໍຕົວໄປກ່ອນເດີ. ໄປລະທຸກຄົນ. ບາຍບາຍ.